ອົາ ສະບາຍດີ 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 FC ຂອງອ້າຍບ່າວເພັດ ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຄົນມັກຮັກການກະເສດ. ເຟສນີ້ອ້າຍບ່າວເພັດຈະນຳພາບັນດາ FC ອ້າຍບ່າວເພັດມາແລກປ່ຽນບົດຮຽນ ຫຼືວ່າບອກເລົ່າກ່າວສິດເນາະ ນຳບັນດາ FC ຂອງອ້າຍບ່າວເພັດ ໂດຍສະເພາະກະການຕັດຫຍ້າເນາະ. ສຳລັບອ້າຍບ່າວເພັດເຮັດການຕັດຫຍ້າຢູ່ໃນສວນຢາງພາລາ ກະຄືຕູ້ ATM ເນາະ ຕູ້ ATM ຂອງອ້າຍບ່າວເພັດ ແຕ່ອ້າຍບ່າວເພັດບໍ່ໄດ້ກົດລະ ໃຫ້ຄົນອື່ນກົດໃຫ້ເນາະ. ອັນນີ້ຖືວ່າກົດເທື່ອທີໜຶ່ງ ຄືວ່າອອກຢູ່ເນາະ ອອກກະ ທີ່ຈິງມັນກໍອອກແຫຼະ ບັນດາທ່ານເນາະ ແຕ່ວ່າມື້ວານມັນຈະມີຝົນ ແລ້ວກັນເວລາທີ່ນ້ຳຢາງຢອດຫັ້ນກະບໍ່ໄດ້ ບໍ່ຫຼາຍຊົ່ວໂມງ ກະເລີຍວ່າຢ້ານຝົນຕົກ ເຂົາເຈົ້າກະເລີຍຢອດນ້ຳກົດເນາະ. ມານຳເບິ່ງອ້າຍບ່າວເພັດ ຄວາມຄິດຂອງອ້າຍບ່າວເພັດເນາະ. ອ້າຍບ່າວເພັດເອົາຈັກຕັດຫຍ້າເຂົ້າມາຊ່ວຍຢູ່ປະມານຢູ່ສີ່ເຄື່ອງ ສອງເຄື່ອງກະແມ່ນໃຫຍ່ ອີກສອງເຄື່ອງຫັ້ນກະແມ່ນເຄື່ອງແຮງນ້ອຍເນາະ. ນີ້ບັນດາທ່ານ ອັນນີ້ແຫຼະຈັກຕັດຫຍ້າ ສິ່ງທີ່ມີຊີວິດ ຖືວ່າເປັນສັດເນາະບັນດາທ່ານ. ຖືວ່າສາມເຄື່ອງກະລົງໄປລຸ່ມເນາະ. ເຄື່ອງນີ້ຍັງຕັດຢູ່ເທິງຢູ່. ອັນນີ້ເປັນວິທີຄວາມຄິດຂອງອ້າຍບ່າວເພັດເນາະ ກະຄືສັດ ບັນດາທ່ານມີສວນຢາງທີ່ເປັນກີດແລ້ວ ອ້າຍບ່າວເພັດຄິດວ່າເອົາສັດໃສ່ກະບໍ່ເປັນຫຍັງ. ບາງທ່ານກະມີຄຳເຫັນແຕກຕ່າງກັນໄປເນາະ ມີແນວຄິດແຕກຕ່າງກັນໄປ. ບາງທ່ານວ່າກະຈະບໍ່ໄດ້ວ່າຊັ້ນ. ບາງທ່ານກະວ່ານ້ຳຢາງບໍ່ອອກເນາະ ບາງທ່ານກະເປັນອັນຕະລາຍຕໍ່ຮາກຢອກຮາກຢາງວ່າຊັ້ນໄປ. ຖືວ່າມຸມມອງຫຼາຍແງ່ຫຼາຍຄົນເນາະ ນານາຈິດຕັງຄົນເຮົາບໍ່ຄືກັນ. ສຳລັບອ້າຍບ່າວເພັດແລ້ວກະຖືວ່າໄດ້ເອົາປ່ອຍໃສ່ລອງເບິ່ງເນາະ ກະຖືວ່າໄດ້ໃຊ້ຫຼາຍເທື່ອແລ້ວແຫຼະ. ກະຖືວ່າໄດ້ຜົນຢູ່. ໄດ້ຜົນຄືແນວໃດ ຫຍ້າກະອ້າວແປນ ແລ້ວກະນ້ຳຢາງກະໄດ້ຢູ່ບັນດາທ່ານເນາະ. ມັນກິນແລ້ວມັນຂີ້ໃສ່ ຍ່ຽວໃສ່ກະເປັນປຸນເປັນປຸຍໄປ ກະແນ່ນອນເນາະ ແນ່ນອນ ກະແນ່ນອນຜົນເສຍຫາຍກະມີຢູ່ເນາະ ມີຫຍັງກະມີຄືກັນ. ໂດຍສະເພາະກະນີ້ເນາະ ບາງໃບມັນເຕື້ອຍລົງມັນກະກິນ. ເຮົາກະຈະໄດ້ຍັງບໍ່ໄດ້ທຳຄວາມສະອາດຕັດຫຍ້າ ຖ້າເຮົາເອົາໃສ່ເນາະ. ແຕ່ສ່ວນນ້ຳຢາງໄດ້ບໍ່ບັນດາທ່ານ? ບາງທ່ານກະວ່າບໍ່ໄດ້ ແຕ່ວ່າອ້າຍບ່າວເພັດວ່າກະອອກຢູ່ ໄດ້ຢູ່ໄດ໋ເນາະ. ເຊິ່ງມັນສະແດງອອກຢູ່ບ່ອນວ່າ ໝູ່ໄດ້ 3-4 ລ້ານເນາະ ຕາມໜ້າວຽກ ຕາມເວລາຂອງມັນ ເຮົາກະໄດ້ຄືກັນບັນດາທ່ານເນາະ. ບາງທ່ານວ່າ ໂອ້ຍ ຊິນ້ຳຢາງຊິບໍ່ໄດ້ແນວນັ້ນລະແນວນີ້ ແຕ່ວ່າອ້າຍບ່າວເພັດທົດລອງເບິ່ງລະ ກະໄດ້ຢູ່ເນາະ ໄດ້ຢູ່ ບໍ່ເປັນຫຍັງເດ້. ຄືໂຕນີ້ນີ້ກະຍັງອອກຄືກັນ ເປັນຕົ້ນດຽວສອງແງ່ມຸມເນາະ ເດ້ ໂຕນີ້ກະໄດ້ຄືກັນ. ບາງທ່ານກະວ່າ ໂອ້ ບໍ່ໄດ້ ແຕ່ວ່າອ້າຍບ່າວເພັດທົດລອງແລ້ວກະຖືວ່າໄດ້ຢູ່ເນາະ. ເປັນການເພື່ອຫຼີກລ່ຽງເຂົາເຈົ້າຕົວະ ອ້າຍບ່າວເພັດກະເລີຍລອງຕັດສິນໃຈລອງເບິ່ງ ເອົາໃສ່ກະຖືວ່າແປນແທ້ ສັດເຮົາກະອີ່ມ. ຖືວ່າອັນນີ້ແມ່ນການທົດລອງເນາະ ບາງທ່ານກະຊິເວົ້າຕາມແນວຄິດ ຕາມທັດສະນະໃຜມັນ ກະແລ້ວແຕ່ຜູ້ທີ່ຈະເລືອກເອົາບັນດາທ່ານເນາະ. ສຳລັບອ້າຍບ່າວເພັດແລ້ວຖືວ່າມີການທົດລອງ ກະຈັ່ງເຊື່ອໝັ້ນ ຍອມຮັບສິ່ງທີ່ບໍ່ແມ່ນ ແລະກະສິ່ງທີ່ເປັນຈິງ. ອັນນີ້ແມ່ນວິທີການທີ່ຢາກຍົກໃຫ້ພີ່ນ້ອງເຮົາເບິ່ງເນາະ. ສຳລັບປະເພດສັດປະເພດນ້ອຍ ໂດຍສະເພາະເປັນແບ້ ແຮງຍິ່ງມີ ກະແຮງບໍ່ມີບັນຫາພີ່ນ້ອງເນາະ ບໍ່ມີບັນຫາ. ເພາະວ່າສັດນ້ອຍ ຖ້າວ່າຕົ້ນຢາງທີ່ເຮົາກຣີດໄປແລ້ວນີ້ ເອົາໃສ່ນີ້ ແນ່ນອນ ຮັບປະກັນ ເຮົາຈະໄລ່ເບິ່ງຕົ້ນໜຶ່ງ ເຮັກຕາໜຶ່ງເທົ່າໃດເທົ່າໃດ ຈະບວກໃສ່ມາໄລ່ເບິ່ງສັດ ເນາະ. ຄືແບ້ນີ້ມື້ໜຶ່ງມັນຈະກິນຢູ່ປະມານຢູ່ 3 ກິໂລ, ງົວນີ້ປະມານ 9 ກິໂລຫາ 10 ກິໂລເນາະ ສະເພາະອາຫານຂອງມັນ. ເທື່ອເຮົາມາຫານບວກລົບຄູນຫານມາແລ້ວ ເຮົາເອົາຈຳນວນໃສ່ເນາະ ກະບໍ່ດົນ. ຖ້າເຮົາເປັນການລັອກຈາກຈຸດນີ້ໄປຫາຈຸດອື່ນ ໝູນວຽນໄປ ເຮົາຈະບໍ່ໄດ້ເປັນການອະນາໄມ ເປັນການໃຊ້ແຮງງານ ໃຊ້ເງິນເຮົາເພື່ອປະຢັດຕົ້ນທຶນໄປ ກະເຊັ່ນດຽວກັນ. ເຮົາໄດ້ໜຶ່ງກະເສຍໜຶ່ງ ມາດຕະຖານຄຽງຄູ່ກັນໄປເນາະ. ຄືເຮົາຫາເງິນຫາຄຳທຸກໆຢ່າງ ມັນເປັນສິ່ງເກື້ອກູນ ເປັນສິ່ງທີ່ແລກປ່ຽນກັນໄປ ປາສະຈາກບໍ່ໄດ້ມາດຕະຖານເນາະ. ອັນນີ້ອາປາເພັດລອງລະ ບາງທ່ານກໍວ່າ ບໍ່ໄດ້ນ້ຳຢາງ ຢາງເຫ່ຍ ຢາງໄຫຼ. ອັນນີ້ເປັນແນວຄິດຂອງໃຜມັນເນາະ. ສຳລັບອາປາເພັດນີ້ ເອົາໃສ່ນີ້ ກິນໄປ ອະນາໄມໄປພີ່ນ້ອງເອີຍ. ເອົາ ມື້ນີ້ເອົາສ່ຳນີ້ສາກ່ອນມາດຕະຖານເນາະ ແຊປະສົບການດີໆ ພີ່ນ້ອງເຮົາ ແລກປ່ຽນນຳກັນ. ຜູ້ໃດມີຄວາມຄິດຄວາມເຫັນຫຍັງກະແຊມາເນາະ ແຊມາແລກປ່ຽນນຳກັນ ເພື່ອໃຫ້ພັດທະນາການກະເສດຂອງເຮົາມີບາດກ້າວຂະຫຍາຍຕົວ ແລະກະໄດ້ປະຢັດຕົ້ນທຶນເນາະ. ສຳລັບນີ້ອາປາເພັດຂໍກ່າວຄຳວ່າ ສະບາຍດີ.